ຂ້ອຍເຊື່ອວ່າຫຼາຍໆຄົນເຄີຍຄິດວ່າບັ້ນປາຍຊີວິດຢາກມີສວນ, ຢາກມີບ້ານສວນເປັນຂອງຕົວເອງ, ປູກໝາກໄມ້, ປູກສິ່ງຂອງໄວ້ຢູ່ສວນເນາະ. ແຕ່ສຳລັບຂ້ອຍແລ້ວ ຄິດໄປຄິດມາກະເປັນຫຍັງເຮົາຕ້ອງຖ້າບັ້ນປາຍຂອງຊີວິດເນາະ. ແຕ່ສຳລັບຂ້ອຍແລ້ວ ຂ້ອຍໄດ້ຖາມໃຈຕົວເອງເນາະ, ເປັນຫຍັງເຮົາຕ້ອງຖ້າບັ້ນປາຍຂອງຊີວິດ? ເປັນຫຍັງເຮົາຄືບໍ່ສ້າງຕອນນີ້, ເຮັດຕອນນີ້ ໃຫ້ມັນເກີດດອກອອກຜົນຕອນທີ່ເຮົາຍັງມີເຫື່ອມີແຮງ? ແລະຕອນນີ້ຂ້ອຍກະໄດ້ລົງມືເຮັດຕາມຄວາມຝັນທີ່ຂ້ອຍຝັນໄວ້ເນາະທຸກຄົນ. ຄືຂ້ອຍຢາກມີສວນເປັນຂອງຕົວເອງ, ປູກພືດຫຼາຍຊະນິດປະສົມປະສານກັນ ແລະກະໃຊ້ຊີວິດແບບພໍພຽງ. ແຕ່ກີ້ເຄີຍໄປເປັນພະນັກງານເນາະ, ແຕ່ວ່າກະໄດ້ຕັດສິນໃຈລາອອກຈາກວຽກ ເພື່ອວ່າມາເຮັດສວນ. ຊ່ວງລາອອກຈາກວຽກໃໝ່ໆ ຫຼາຍຄົນກະຖາມຢູ່ ເປັນຫຍັງຄືລາອອກ? ເປັນຫຍັງຄືບໍ່ເຮັດວຽກຕໍ່? ເປັນພະນັກງານມັນບໍ່ດີບໍ? ມັນໄດ້ເງິນເດືອນໜ້ອຍບໍ? ເວລາທີ່ພໍ້ຄຳຖາມແບບນີ້ ສິ່ງທີ່ຂ້ອຍຕອບກັບໄປກະຄືຄວາມງຽບ ແລະກະຮອຍຍິ້ມຈາງໆ. ແຕ່ຂ້ອຍກະບໍ່ໄດ້ສົນໃຈ ແລະກະບໍ່ໄດ້ໃສ່ໃຈຄຳຖາມພວກນີ້ດອກ. ຂ້ອຍເລືອກທີ່ຈະກົ້ມໜ້າກົ້ມຕາເຮັດຕາມຄວາມຝັນທີ່ຂ້ອຍຕັ້ງໄວ້ ໂດຍທີ່ມີພໍ່ແມ່ເປັນຜູ້ຊັບພອດ ແລະກະເອື້ອຍນ້ອງເປັນຜູ້ໃຫ້ກຳລັງໃຈ. ຫຼັງຈາກທີ່ອອກແຕ່ວຽກ ລາຍໄດ້ຫຼັກໆຂອງຂ້ອຍກະຄືໄດ້ຈາກການຂາຍມັນຕົ້ນ. ສ່ວນວ່າຕົ້ນເງາະທີ່ຂ້ອຍປູກແມ່ນບໍ່ທັນມີລາຍໄດ້ອີ່ສັງຈັກຢ່າງເລີຍ. ແຕ່ໃນຂະນະທີ່ວ່າລໍຖ້າຕົ້ນໝາກເງາະໃຫຍ່ ເຮົາກະຊິປູກມັນໄວ້ຕາມຮ່ອງແຖວມັນເລີຍ ພໍໄດ້ຫຼົກຂາຍ ພໍໄດ້ເປັນທຶນເປັນຮອນໃນການຊື້ທໍ່ ຫຼືວ່າເດີນລະບົບນ້ຳເນາະ. ກະເຮັດໄປເທື່ອລະເລັກເທື່ອລະນ້ອຍ ຕາມງົບຕາມທຶນເຮົາມີ, ເຮັດໄປນຳ ຮຽນຮູ້ໄປນຳ. ອັນໃດດີເຮົາກະເຮັດຕໍ່, ສ່ວນວ່າອັນໃດມັນບໍ່ດີເຮົາກະປັບໃຊ້ເອົາເນາະທຸກຄົນ. ແລະຂ້ອຍເຊື່ອສະເໝີວ່າ ຖ້າວ່າເຮົາເຮັດສິ່ງໃດສິ່ງໜຶ່ງ ຖ້າວ່າເຮົາຕັ້ງໃຈເຮັດ ມື້ໃດມື້ໜຶ່ງມັນກະຕ້ອງປະສົບຜົນສຳເລັດຕາມທີ່ເຮົາຫວັງແນ່ນອນເນາະທຸກຄົນ. ພຽງແຕ່ວ່າມັນຊິສຳເລັດໄວ ຫຼືວ່າສຳເລັດຊ້າ. ຄົນເຮັດສວນງົບໜ້ອຍຄືເຮົາ ສິ່ງສຳຄັນກະຄືຕ້ອງອົດທົນ ແລະກະບໍ່ທໍ້ເນາະທຸກຄົນ. ຕອນເລີ່ມຕົ້ນມັນກະຊິຍາກແດ່ ແຕ່ວ່າເຮົາເລືອກເສັ້ນທາງນີ້ແລ້ວ ເຮົາຕ້ອງເຮັດໃຫ້ມັນດີທີ່ສຸດ ເພື່ອໃຫ້ຄວາມຝັນທີ່ເຮົາຕັ້ງໄວ້ໃຫ້ມັນເປັນຈິງທຸກຄົນ.